ເສັ້ນທາງເລກທີ 13 ເໜືອ ຈະມຸ່ງໜ້າເຂົ້າສູ່ເມືອງໂພນໂຮງ ແຂວງວຽງຈັນເນາະ. ນີ້ກໍຄືຈະເປັນພາບບັນຍາກາດທີ່ຂ້າພະເຈົ້າຈະພາທຸກທ່ານເນາະ ມາເບິ່ງການປ່ຽນແປງຂອງເມືອງໂພນໂຮງ ທີ່ມີຄວາມແຕກຕ່າງຈາກເດີມ ກໍຄືໃນປັດຈຸບັນນີ້ ຄືດັ່ງທີ່ທຸກຄົນໄດ້ຮູ້ກັນແລ້ວເນາະວ່າ ເສັ້ນທາງເລກທີ 13 ເໜືອ ນັບຕັ້ງແຕ່ສີ່ແຍກໄຟແດງສີເກີດ ມາຫາເມືອງໂພນໂຮງນີ້ ເພິ່ນກະໄດ້ມີການສ້າງສຳເລັດແລ້ວ ແລະ ກະໄດ້ສິ່ງອຳນວຍຄວາມສະດວກເນາະ ໃຫ້ການສັນຈອນໄປມາຫາສູ່ກັນ. ສຳລັບເສັ້ນທາງດັ່ງກ່າວນີ້ກະເປັນເສັ້ນທາງຫຼວງເດ້ ຄືຄັນວ່າແລ້ວເນາະ ເສັ້ນທາງເລກທີ 13 ນີ້ ກະຕັ້ງແຕ່ເໜືອຈົນຮອດໃຕ້ ແລະ ກະເປັນອີກທາງເລືອກໜຶ່ງທາງເນາະ ຫາກວ່າທ່ານໃດຕ້ອງການທີ່ຈະເດີນທາງໄປວັງວຽງ ກະບໍ່ຢາກຈະຂຶ້ນທາງດ່ວນເນາະ ບໍ່ຢາກຈ່າຍຄ່າທາງດ່ວນ ກໍສາມາດມາເສັ້ນທາງເລກທີ 13 ເໜືອນີ້ໄດ້ ເພາະວ່າປັດຈຸບັນນີ້ການສ້ອມແປງເສັ້ນທາງຂອງເພິ່ນກະແມ່ນສຳເລັດແລ້ວເນາະ. ສຳລັບເສັ້ນທາງເລກທີ 13 ເໜືອ ນັບຕັ້ງແຕ່ສີ່ແຍກໄຟແດງສີເກີດ ຫາເມືອງໂພນໂຮງ. ນີ້ຄືພາບບັນຍາກາດເນາະ ທີ່ຂ້າພະເຈົ້າພາທຸກທ່ານມາຊົມກັນໃນປັດຈຸບັນນີ້ ການປ່ຽນແປງເປັນແນວໃດ ແລະ ມີພາບບັນຍາກາດເປັນແນວໃດໃນກາງປີ 2023 ສຳລັບເມືອງໂພນໂຮງ. ແລະ ນີ້ກໍຄືຈະແມ່ນຫາກະກ້າວເຂົ້າສູ່ເມືອງໂພນໂຮງເນາະ, ແຕ່ວ່າສ່ວນທາງດ້ານໜ້ານັ້ນກໍຈະແມ່ນເປັນຕະຫຼາດໃຫຍ່ທີ່ມີຊື່ສຽງຂອງເມືອງໂພນໂຮງເນາະ. ອັນນັ້ນກໍຄືຈະແມ່ນເປັນຕະຫຼາດຫຼັກ 52 ຫຼາຍໆທ່ານກໍຈະຮູ້ຈັກກັນດີ. ຖ້າເວົ້າເຖິງວ່າຕະຫຼາດຫຼັກ 52 ມັນຈະເປັນຈຸດສຸມຈຸດໜຶ່ງເນາະຂອງເມືອງໂພນໂຮງ ເປັນກ່ຽວກັບການຄ້າຂາຍຂອງເມືອງເລີຍແຫຼະເນາະ. ແຕ່ວ່າເຮົາມາຮອດຫຼັກ 52 ນີ້ກໍຍັງບໍ່ແມ່ນຕົວເມືອງເທື່ອເດີເນາະ, ເພາະວ່າຕົວເມືອງຂອງເມືອງໂພນໂຮງນັ້ນຈະຫ່າງຈາກຕະຫຼາດຫຼັກ 52 ໄປອີກໄລຍະໜຶ່ງພຸ້ນເນາະ ຈຶ່ງຈະແມ່ນເປັນເທດສະບານຂອງເມືອງໂພນໂຮງ. ແລະ ວິດີໂອນີ້ເນາະ ຂ້າພະເຈົ້າກໍຈະພາທຸກຄົນເບິ່ງບັນຍາກາດ ນັບຕັ້ງແຕ່ທາງເຂົ້າເນາະ ໄປຈົນຮອດເມືອງໂພນໂຮງເລີຍ ຂອງເທດສະບານເລີຍ. ບັນຍາກາດໃນຕອນນີ້ກໍຖືໄດ້ວ່າບ້ານເຮົາກໍແມ່ນເຂົ້າລະດູຝົນເປັນທີ່ຮຽບຮ້ອຍແລ້ວ. ຫຼາຍໆຄົນເນາະ ຫຼາຍໆເຮືອນ ຫຼາຍໆປະຊາຊົນທີ່ເພິ່ນມີອາຊີບໃນການເຮັດນາຈັ່ງຊີ້ ການເຮັດນາປີໃນປັດຈຸບັນນີ້ເນາະ ເພິ່ນກະຈະລົງກ້າ ຫຼືວ່າບາງຄອບຄົວເພິ່ນກະຈະເຮັດການຫວ່ານເອົາເນາະ. ອັນນີ້ກະແລ້ວແຕ່ ເພາະວ່າໃນປັດຈຸບັນນີ້ຕາມທີ່ຂ້າພະເຈົ້າຮູ້ມາເນາະ ໃນບາງພື້ນທີ່ເນາະ ອາດຈະແຕກຕ່າງກັນສຳລັບຄ່າຈ້າງດຳນານີ້ເນາະ. ການຈ້າງດຳນາເປັນຄົນນີ້ເນາະ ຕໍ່ມື້ນີ້ນະ ຂ້າພະເຈົ້າໄດ້ຍິນມາວ່າປີນີ້ຫັ້ນແມ່ນ 120,000 ບໍ ແຕ່ຂ້າພະເຈົ້າບໍ່ແນ່ໃຈເນາະວ່າເຂດອື່ນໜ້າຈະລາຄາເທົ່າໃດ ເພາະວ່າຢູ່ທີ່ນະຄອນຫຼວງວຽງຈັນ ແມ່ນລາຄາ 120,000 ເນາະ ໃນເຂດບ້ານຂອງຂ້າພະເຈົ້າເນາະ. ອັນນີ້ເຮົາກໍມາຮອດແລ້ວເນາະ ກໍຄືໃນເຂດຂອງຕະຫຼາດຫຼັກ 52 ຈະເປັນເຂດທີ່ວ່າຮຸ່ງເຮືອງເດ້ ຮຸ່ງເຮືອງ ເປັນຈຸດສຸມເລີຍແຫຼະເນາະ. ແຕ່ວ່າຢູ່ໃນຂອງເມືອງໂພນໂຮງນີ້ກໍຈະປະກອບຫຼາຍໆຊົນເຜົ່າເນາະ ທີ່ຢູ່ຮ່ວມກັນ. ນີ້ທຸກຄົນ ການຄ້າຂາຍຈຸດນີ້ແມ່ນເຟື່ອງຟູຫຼາຍ ບໍ່ວ່າຈະເປັນ ມີເຖິງຂັ້ນວ່າມີສາຂາຂອງທະນາຄານເນາະ ມີຮ້ານຄ້າຂາຍເຄື່ອງໃຊ້ໄຟຟ້າ ເຄື່ອງຕ່າງໆເລີຍເນາະ ໃນຈຸດນີ້. ນີ້ຈະແຕກຕ່າງຈາກໄລຍະທີ່ຜ່ານມາຫຼາຍເນາະ ເມື່ອເສັ້ນທາງມັນໄປມາຫາສູ່ກັນສະດວກແລ້ວເນາະ ມັນສະບາຍແລ້ວ ຫຼາຍໆຢ່າງກໍມີການປ່ຽນແປງໄປ. ຂ້າພະເຈົ້າສຳຜັດໄດ້ເຖິງການປ່ຽນແປງເນາະ ຈາກທີ່ໄດ້ມາໃນປະມານ 6 ເດືອນ ຫຼືວ່າ 7 ເດືອນໄດ້ໃນຕອນນັ້ນເນາະ ທີ່ເສັ້ນທາງເພິ່ນຍັງສ້າງບໍ່ທັນໄດ້ສຳເລັດຫັ້ນ ໃຫ້ຮູ້ສຶກວ່າຕອນນັ້ນກໍຍັງພົບຄວາມຫຍຸ້ງຍາກຢູ່ເນາະ ສຳລັບການໄປການມາ. ແຕ່ວ່າປັດຈຸບັນນີ້ນັບຕັ້ງແຕ່ຕົ້ນທາງເລີຍເນາະ ກໍຄືສີ່ແຍກໄຟແດງສີເກີດໄປຈົນສິ້ນສຸດຂອງເສັ້ນທາງດັ່ງກ່າວນີ້ ກໍແມ່ນສະດວກສະບາຍແລ້ວທຸກຄົນ ຄືດັ່ງພາບທີ່ທຸກຄົນເຫັນຢູ່ນີ້ເນາະ. ອັນນີ້ກໍຈະແມ່ນເຂດຂອງຫຼັກ 52 ເນາະ. ຖ້າວ່າຫຼາຍໆທ່ານເວົ້າວ່າຫຼັກ 52 ກໍຈະຄິດພາບອອກເລີຍ ກໍຄືຈະແມ່ນຢູ່ທີ່ເມືອງໂພນໂຮງນັ້ນເອງ. ບາງທ່ານອາດຈະເຂົ້າໃຈວ່າຫຼັກ 52 ນີ້ເນາະ ເປັນເຂດເທດສະບານຂອງເມືອງໂພນໂຮງ ບໍ່ແມ່ນເນາະ. ເຂດເທດສະບານຈະເຂົ້າໄປອີກເນາະ ຈຶ່ງຈະແມ່ນຂອງເມືອງໂພນໂຮງນັ້ນເອງ. ຈຸດນັ້ນຈະເປັນຈຸດສຸມເລີຍແຫຼະເນາະ ຈະເປັນເຂດທີ່ມີຊຸມຊົນຄ່ອນຂ້າງວ່າຈະໜາແໜ້ນ ແລະກະຫຼາຍ ແລະກະຈະເປັນເຂດທີ່ຮູ້ສຶກວ່າຈະຮຸ່ງເຮືອງເລີຍເນາະ ໃນຈຸດນັ້ນ. ສຳລັບເມືອງໂພນໂຮງ ກໍຈະເປັນໜຶ່ງເມືອງເນາະຂອງແຂວງວຽງຈັນ. ສຳລັບແຂວງວຽງຈັນນີ້ຈະຂຶ້ນຊື່ເມືອງທີ່ມີຄວາມຈະເລີນນີ້ ກໍຈະຕາມທີ່ຂ້າພະເຈົ້າສຳຜັດໄດ້ເນາະ ແລະກໍມີຊື່ສຽງໃນປັດຈຸບັນນີ້ ຫຼັກໆກໍຈະແມ່ນເປັນວັງວຽງ ໂພນໂຮງ ເມືອງແກ້ວອຸດົມເນາະ ຕໍ່ມາກໍຈະເປັນເມືອງເຟືອງ ນີ້ຈະຂຶ້ນຊື່ໃນເລື່ອງຂອງການທ່ອງທ່ຽວໃນທຳມະຊາດເນາະ. ຮອດຈຸດນີ້ແລ້ວ ແນມໄປທາງດ້ານໜ້າເນາະ ຮູ້ສຶກວ່າມີເປັນວິວທີ່ສວຍງາມອີກມຸມໜຶ່ງໄດ໋ເນາະ. ທາງດ້ານໜ້າກໍຈະແມ່ນເປັນສາຍພູ ແລ້ວກໍເສັ້ນທາງຈະຊື່ລຽບລົງໄປເປັນແບບນີ້ເນາະ ກໍເປັນວິວທິວທັດເນາະ ທີ່ສວຍງາມນັ້ນແຫຼະເນາະ ຕາມທຳມະຊາດຂອງບ້ານເຮົາສອງຂ້າງທາງ. ທ່ານໃດທີ່ມາ ສປປ ລາວ ມາໃນໄລຍະນີ້ ກໍຈະພົບເຫັນບັນຍາກາດປະມານນີ້. ແຕ່ວ່າຂ້າພະເຈົ້າເດີນທາງມານີ້ກໍເຫັນເປັນນັກທ່ອງທ່ຽວເນາະ ທີ່ເພິ່ນນຳລົດສ່ວນຕົວມາ ຈະເປັນກຸ່ມໜຶ່ງເນາະ ທີ່ເພິ່ນໃຊ້ເປັນລົດຈັກນີ້ເນາະ ຂ້າມມາແຕ່ທາງຝັ່ງປະເທດໄທ ມີປະມານຫົກຄັນເນາະ ເຈັດຄັນນີ້ແຫຼະເນາະ ທີ່ກາຍໄປນີ້ ເພິ່ນກໍໃຊ້ໃນການທ່ຽວແບບວ່າໄປທຸກເມືອງເນາະ ໄປທຸກແຂວງຈັ່ງຊີ້ ກໍໃຊ້ເປັນລົດຈັກ. ອັນນີ້ກໍຈະເປັນການທ່ຽວແບບເຮົາສຳຜັດໃນເລື່ອງຂອງເສັ້ນທາງໄດ້ເນາະ ແລ້ວກໍຈະເປັນອີກຫຼາຍໆຮູບແບບເນາະ ໃນການທ່ອງທ່ຽວ. ອັນນີ້ກໍຈະຂັບລົດອອກມາໃກ້ທີ່ຈະເຂົ້າໃນຂອງຕົວເມືອງຂອງເມືອງໂພນໂຮງແລ້ວ. ເຮືອນຊານຂອງປະຊາຊົນເນາະ ຈາກສັງເກດເຫັນແລ້ວ ກໍບໍ່ວ່າຈະເປັນເມືອງໃດກໍຕາມເນາະ ເຮືອນຊານແບບດັ້ງເດີມເລີຍ ກໍຄືຈະເປັນເຮືອນໄມ້ທາງເທິງ ເຮືອນລຸ່ມກະປັດຈຸບັນເນາະ ເພິ່ນກໍຈະມີການຕົບແຕ່ງ ກໍຄືຈະເປັນເຮືອນກໍ່ເນາະ ແລ້ວກໍເກາະເທີບອອກມາທາງດ້ານໜ້າ. ອັນນີ້ກໍຈະເປັນສະໄຕຂອງເຮືອນຢູ່ໃນລາວເຮົາເນາະ ເພື່ອສ່ວນຫຼາຍແລ້ວກໍຈະເປັນລັກສະນະປະມານນີ້ ໃຫ້ທຸກທ່ານສັງເກດເຫັນເນາະ. ຖ້າວ່າເປັນວິລາຊັ້ນດຽວເນາະ ຜູ້ໃດທີ່ມີເນື້ອທີ່ດິນທາງໜ້າເຮືອນຈັ່ງຊີ້ ເພິ່ນກໍຈະເປັນຮ້ານຂາຍເຄື່ອງ ຮ້ານແປງລົດບໍຈັ່ງຊີ້ເນາະ ຮ້ານຂາຍ ເອົາງ່າຍໆກໍຄືຈະເປັນຮ້ານບໍລິການນັ້ນແຫຼະທຸກຄົນ. ອັນນີ້ກໍຄືຈະເປັນພາບບັນຍາກາດເນາະ ຢູ່ທີ່ເມືອງໂພນໂຮງ ແຂວງວຽງຈັນ ປີ 2023 ເດືອນມິຖຸນາເນາະ. ນີ້ທຸກຄົນ ບັນຍາກາດກາງປີເລີຍເນາະ ບັນຍາກາດກະອາກາດດີ. ຖ້າວ່າທຸກທ່ານມາທ່ຽວໃນບ້ານເຮົາ ກະຈະເຈີສະພາບບັນຍາກາດປະມານນີ້. ອັນນີ້ກະຄືຈະເປັນອີກສ່ວນໜຶ່ງເນາະ ທີ່ຂ້າພະເຈົ້າຈະໃຫ້ທຸກທ່ານໄດ້ຮັບຊົມນຳກັນ ກະເປັນການປ່ຽນແປງ ຫຼັງຈາກທີ່ຫຼາຍໆທ່ານກະຈະລໍຄອຍເນາະ ຜູ້ທີ່ເພິ່ນອາໄສຢູ່ຕາມສາຍທາງ ໃນໄລຍະທີ່ຜ່ານມາ ເສັ້ນທາງເສັ້ນນີ້ເນາະ ກະມີລົດບັນທຸກໃນການສັນຈອນໄປມາກັນເປັນປະຈຳຢູ່ແລ້ວເນາະ ເພາະວ່າແຕ່ກ່ອນນັ້ນເນາະ ເສັ້ນທາງເສັ້ນນີ້ ຕອນທີ່ຍັງບໍ່ມີທາງດ່ວນນັ້ນເນາະ ກະເປັນເສັ້ນທາງຫຼັກຂອງການເດີນທາງຂຶ້ນທາງພາກເໜືອເລີຍແຫຼະເນາະ ຂອງບ້ານເຮົາ ເພາະວ່າຈະທ່ຽວເສັ້ນທາງເສັ້ນນີ້ເສັ້ນດຽວເດ້ ເພາະວ່າເປັນເສັ້ນທາງຫຼວງເລກທີ 13 ເໜືອ. ເພາະວ່າໜຶ່ງ ເຂົາຂົນເຄື່ອງມາຕັ້ງແຕ່ຂົວມິດຕະພາບໄທລາວແຫ່ງທີ 1 ເນາະ ຜ່ານເສັ້ນທາງ 450 ປີ ຜ່ານເສັ້ນທາງຕາດມີໄຊເນາະ ກະເຂົ້າມາກະຈະແມ່ນເສັ້ນທາງເສັ້ນນີ້ແຫຼະເປັນເສັ້ນທາງຫຼັກ. ແຕ່ວ່າໃນປັດຈຸບັນນີ້ ບ້ານເຮົາເນາະ ລະຫວ່າງລາວໄທນີ້ກະຈະມີຂົວມິດຕະພາບຫຼາຍຂົວແລ້ວເນາະ ໃນປັດຈຸບັນນີ້ ກະຄືປັດຈຸບັນນີ້ມີຫ້າແຫ່ງເນາະ ແຫ່ງທີ 5 ເພິ່ນກະກຳລັງກໍ່ສ້າງຢູ່ ທາງພາກເໜືອກະມີເນາະ ເຮັດໃຫ້ການຂົນສົ່ງໄປມາຫາສູ່ກັນ ບໍ່ຈຳເປັນຕ້ອງເຂົ້າປະຕູດຽວ ກໍຄືບໍ່ຈຳເປັນຕ້ອງເຂົ້າສະເພາະດ່ານມິດຕະພາບໄທລາວແຫ່ງທີ 1 ເນາະ ເຮົາຈະມາທາງພາກເໜືອກະໄດ້. ມັນມີຫຼາຍເສັ້ນທາງແລ້ວເນາະ ໃນປັດຈຸບັນນີ້ ເຮັດໃຫ້ສະດວກສະບາຍເພີ່ມຂຶ້ນເນາະ ໃນການຂົນສົ່ງສິນຄ້າ. ນີ້ບັນຍາກາດທຸກຄົນ ສະໄຕເຮືອນລາວເຮົາເນາະ ສະໄຕແບບດັ້ງເດີມເລີຍ. ຖ້າວ່າເປັນວິລາເນາະ ກະຄືຈະເປັນແບບນີ້. ຖ້າຜູ້ໃດມີດິນໜ້າທາງກະຈະໄດ້ປຽບແດ່. ໄດ້ປຽບບ່ອນໃດ ກໍຄືສາມາດຄ້າຂາຍໄດ້ເນາະ ຕໍ່ຍອດທຸລະກິດ ຕໍ່ຍອດໃນເລື່ອງຂອງການສ້າງລາຍໄດ້ໄດ້ເນາະ. ເຮືອນກໍຈະເປັນສອງຊັ້ນເນາະ ກໍຈະເປັນການຕໍ່ເຕີມຂຶ້ນໄປຕາມແບບນີ້. ສະໄຕຂອງເຮືອນຂອງປະຊາຊົນຢູ່ທີ່ເມືອງໂພນໂຮງນີ້ ຈະປຽບທຽບໃສ່ອີກຫຼາຍໆຈຸດນີ້ ກໍຈະຮູ້ສຶກວ່າໃກ້ຄຽງກັນເນາະ ແຕ່ວ່າຈະມີຮູ້ສຶກວ່າຈະເປັນເອກະລັກອີກແບບໜຶ່ງເນາະ ຂອງເມືອງຂອງເພິ່ນນີ້. ບັນຍາກາດກໍຮູ້ສຶກວ່າດີໆເນາະ ທາງຟາກກຳນີ້. ອັນນີ້ກໍຈະແມ່ນກ້າວເຂົ້າສູ່ໃນເຂດຂອງຕົວເມືອງແລ້ວເນາະ ກໍເຫັນມີເປັນໂຮງໝໍເມືອງ ເປັນເຂດຫ້ອງການສຳນັກງານປົກຄອງ ແລະ ຢູ່ນີ້ເມືອງໂພນໂຮງເອງກໍມີສະຖານີລົດໄຟເນາະ ຂອງເພິ່ນຄືກັນ. ເຮົາກາຍມາເມື່ອກີ້ນີ້ທາງເຂົ້າ ແລະ ທາງນີ້ກໍຈະແມ່ນເປັນທາງດ່ວນເນາະ ທີ່ເຮົາຈະຂຶ້ນໄປທາງດ່ວນຂອງສະຖານີໂພນໂຮງເນາະ ທີ່ຖ້າວ່າເຮົາຂີ່ອອກມາຊື່ເລີຍນີ້ ກໍຈະແມ່ນເສັ້ນທາງເລກທີ 13 ເໜືອເນາະ ທີ່ຈະມຸ່ງໜ້າອອກໄປໃສ່ເມືອງຫີນເຫີບນັ້ນເອງ. ນອກຈາກນີ້ກໍຈະມີອີກຈຸດໜຶ່ງເນາະ ຖ້າວ່າເຮົາຕ້ອງການທີ່ຈະກັບຄືນວຽງຈັນເນາະ ອອກໄປໃສ່ທາງງ່ອນ ລ້ຽວທາງກ້ຳຂວາມືເນາະ ກໍຄືສ່ວນທາງດ້ານໜ້ານີ້ ນີ້ຈະອອກໄປໃສ່ເມືອງແກ້ວອຸດົມເນາະ ໂພນໝີເນາະ ໄປ ໄປໂພນໝີ ໄປເມືອງແກ້ວອຸດົມນີ້ ກະແມ່ນລ້ຽວທາງກ້ຳຊ້າຍມື ກ້ຳຂວາມືເນາະທຸກຄົນ. ຂ້າພະເຈົ້າລືມຊ້າຍລືມຂວາແລ້ວເນາະ. ນີ້ ອັນນີ້ກໍຄືຈະແມ່ນເປັນຈຸດຂອງເທດສະບານເລີຍເນາະ ນັບຕັ້ງແຕ່ວົງວຽນວັງກີ້ນີ້ເຂົ້າໄປເສັ້ນທາງກ້ຳອັນຂວາມືນັ້ນເນາະ ແຖວນັ້ນກໍຈະເອີ້ນວ່າເປັນເທດສະບານຂອງເມືອງໂພນໂຮງ. ນີ້ ອອກມານີ້ກໍຈະເປັນລັກສະນະປະມານນີ້ເນາະ ສຳລັບເມືອງໂພນໂຮງ ການປ່ຽນແປງໄປໃນປີ 2023. ໂອ້ ຂ້າພະເຈົ້າຮູ້ສຶກວ່າມີການປ່ຽນແປງຢູ່ເດ້ ແລ້ວກໍຮູ້ສຶກວ່າຈະເປັນອີກເມືອງໜຶ່ງທີ່ມີຄວາມຈະເລີນຂອງແຂວງວຽງຈັນເນາະ. ແຕ່ກ່ອນແຕ່ກີ້ເນາະ ກໍຈະເປັນຈຸດສຸມເລີຍກໍຫັ້ນແຫຼະເນາະ. ອອກຈາກເມືອງໂພນໂຮງໄປກໍຈະແມ່ນເປັນເມືອງຫີນເຫີບ. ເມືອງຫີນເຫີບກໍຈະເປັນເມືອງໜຶ່ງເນາະ ຂອງແຂວງວຽງຈັນ ແຕ່ວ່າເລື່ອງຂອງຄວາມຈະເລີນນັ້ນ ຖ້າເບິ່ງໃສ່ລະຫວ່າງໂພນໂຮງກັບຫີນເຫີບ ຮູ້ສຶກວ່າໂພນໂຮງນີ້ຈະໄປໄກກວ່າຫີນເຫີບເນາະ. ຄືດັ່ງພາບວິດີໂອທີ່ຜ່ານມາ ຂ້າພະເຈົ້າກໍໄດ້ນຳພາທຸກທ່ານໄປເບິ່ງບັນຍາກາດຂອງເມືອງຫີນເຫີບແລ້ວເນາະ. ຫາກວ່າທ່ານໃດຍັງບໍ່ໄດ້ຮັບຊົມເນາະ ກໍສາມາດກັບໄປໄດ້ນະ ປະມານຈັກສາມຄລິບນີ້ແຫຼະເນາະ ຂອງເມືອງຫີນເຫີບເນາະ. ອັນນີ້ກະຂ້າພະເຈົ້າກໍມີຈຸດປະສົງຢູ່ໄດ້ວ່າຈະພາທຸກຄົນໄປທ່ຽວແຕ່ລະແຂວງເນາະ ແລະ ຈະພາທຸກຄົນໄປເບິ່ງແຕ່ລະເມືອງຂອງແຂວງນັ້ນໆເນາະ. ສົມມຸດວ່າຄືຢູ່ແຂວງວຽງຈັນນີ້ເນາະ ມີຢູ່ເກົ້າເມືອງເນາະ ຂ້າພະເຈົ້າກໍຈະພາໄປຄົບເກົ້າເມືອງເນາະ ໄປເບິ່ງເທດສະບານ ໄປເບິ່ງວິຖີຊີວິດຂອງປະຊາຊົນເນາະ. ອັນນັ້ນກໍຄືຈະເປັນຈຸດມຸ່ງໝາຍໃນອະນາຄົດ ທີ່ຈະພາທຸກຄົນໄປທົ່ວຄົບ 18 ແຂວງ 100 ກວ່າເມືອງເນາະ ຂອງ ສປປ ລາວ. ອັນນີ້ກໍຄືຈະເປັນສິ່ງໜຶ່ງເນາະ ທີ່ຂ້າພະເຈົ້າມາຝາກມາຕ້ອນທຸກທ່ານ ກໍຄືພາບບັນຍາກາດຂອງເມືອງໂພນໂຮງ. ກໍເຫັນໄດ້ວ່າມີຫຼາຍໆຢ່າງເນາະ ທີ່ມີການປ່ຽນແປງໄປເລື້ອຍໆໃນບ້ານເຮົາ. ຂໍຂອບໃຈທຸກທ່ານທີ່ເຂົ້າມາຊົມ ແລະ ຕິດຕາມເນາະ. ຝາກທຸກທ່ານຕິດຕາມຕໍ່ໃນວິດີໂອຖັດໄປເນາະ ວ່າຈະມີພາບບັນຍາກາດເປັນແນວໃດ, ພາທຸກທ່ານໄປເບິ່ງຕົວເມືອງໃດເພີ່ມຕື່ມ ຫຼືວ່າເບິ່ງເສັ້ນທາງໃດເພີ່ມຕື່ມ, ບັນຍາກາດໃນຂອບເຂດໃດເພີ່ມຕື່ມ. ຝາກທຸກຄົນຕິດຕາມຕໍ່ໃນວິດີໂອຖັດໄປເນາະ. ສຳລັບວິດີໂອນີ້ ຂໍຂອບໃຈຫຼາຍໆ ທຸກກຳລັງໃຈ, ຂໍຂອບໃຈທຸກຜູ້ຕິດຕາມ.